ຄົວ ແລະ ກໍ່ສ້າງຮາກຖານ ໄດ້ຮັບການສ້າງຕັ້ງຂຶ້ນໃນວັນທີ 8 ສິງຫາ ປີ 1978. ຕະຫຼອດໄລຍະ 48 ປີແຫ່ງການເຄື່ອນໄຫວ ແລະ ເຕີບໃຫຍ່ຂະຫຍາຍຕົວ, ກຳລັງຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ໄດ້ຖືເອົາວຽກງານກໍ່ສ້າງຮາກຖານການເມືອງເປັນວຽກງານຍຸດທະສາດອັນສຳຄັນ, ໂດຍຖືເອົາຮາກຖານເປັນສະໜາມຮົບ, ເປັນຈຸລັງຂອງລະບອບປະຊາທິປະໄຕປະຊາຊົນ, ຮ່ວມສຸກຮ່ວມທຸກກັບປະຊາຊົນ. ຕະຫຼອດໄລຍະ 48 ປີຜ່ານມາ, ພັກ ແລະ ລັດຖະບານ ກໍຄືກຳລັງຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານກະຊວງປ້ອງກັນຄວາມສະຫງົບ ໄດ້ຫັນເອົາກຳລັງລົງສູ່ຮາກຖານການເມືອງຢູ່ຕາມຈຸດຫຼໍ່ແຫຼມ, ເຂດຫ່າງໄກສອກຫຼີກ ໃນຂອບເຂດທົ່ວປະເທດ ເພື່ອປຸກລະດົມຂົນຂວາຍເຕົ້າໂຮມຄວາມສາມັກຄີ, ປັບປຸງຊີວິດການເປັນຢູ່ຂອງປະຊາຊົນບັນດາເຜົ່າ, ພ້ອມທັງຕັ້ງໜ້າຕ້ານ ແລະ ແກ້ໄຂປາກົດການຫຍໍ້ທໍ້ຕ່າງໆ, ເຮັດໃຫ້ຮາກຖານມີຄວາມສະຫງົບ, ສັງຄົມມີຄວາມເປັນລະບຽບຮຽບຮ້ອຍຢ່າງພົ້ນເດັ່ນ. ເມື່ອກ້າວເຂົ້າສູ່ຍຸກໃໝ່, ກຳລັງຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ໄດ້ບຸກບືນສ້າງບາດກ້າວຂ້າມຜ່ານຄັ້ງປະຫວັດສາດ ໂດຍການຈັດຕັ້ງປະຕິບັດໂຄງການສ້າງຖານຂໍ້ມູນພົນລະເມືອງ ແລະ ບັດປະຈຳຕົວ ເພື່ອຫັນການບໍລິການສຳມະໂນຄົວ ແລະ ບັດປະຈຳຕົວຈາກລະບົບເອກະສານສູ່ລະບົບດິຈິຕອນ ທີ່ທັນສະໄໝ, ວ່ອງໄວ, ໂປ່ງໃສ, ເຊື່ອມໂຍງກັບບັນດາກະຊວງ, ອົງການ, ເປັນໂຄງຮ່າງພື້ນຖານອັນສຳຄັນໃນການສ້າງລັດຖະບານດິຈິຕອນ, ເສດຖະກິດດິຈິຕອນ ແລະ ສັງຄົມດິຈິຕອນ ເພື່ອສ້າງຄວາມກ້າວໜ້າໃຫ້ແກ່ປະເທດຊາດຢ່າງຍືນຍົງ. ເນື່ອງໃນໂອກາດຄົບຮອບ 48 ປີ ວັນສ້າງຕັ້ງກຳລັງຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ, ຄະນະພັກ, ຄະນະບັນຊາ, ພ້ອມດ້ວຍນາຍ ແລະ ພົນຕຳຫຼວດທຸກສະຫາຍ ຈະສືບຕໍ່ເສີມຂະຫຍາຍທ່າແທ້ມູນເຊື້ອອັນດີງາມ, ເຄົາລົບກົດໝາຍ, ມີລະບຽບວິໄນ, ສ້າງກຳລັງໃຫ້ປອດໃສ, ໜັກແໜ້ນ, ເຂັ້ມແຂງ ແລະ ທັນສະໄໝ ເພື່ອຄວາມສະຫງົບ, ຄວາມໝັ້ນຄົງຂອງປະເທດຊາດ ແລະ ຄວາມຜາສຸກຂອງປະຊາຊົນລາວບັນດາເຜົ່າຕະຫຼອດໄປ. ຊົມເຊີຍວັນສ້າງຕັ້ງກຳລັງຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ຄົບຮອບ 48 ປີຢ່າງສຸດໃຈ.